ບາງສິນຄ້າທີ່ເຮົານຳເຂົ້າເນາະ ໂດຍສະເພາະທຸລຽນຈາກເພື່ອນບ້ານເຮົານີ້ ແຕ່ກໍຍັງຂາຍລາຄາຍັງຖືກກວ່າຢູ່ພຸ້ນ ກໍນີ້ມີຂໍ້ສົງໄສຢ່າງໜຶ່ງ. ແຕ່ວ່າບາງສິນຄ້າຄືປະເພດຊີ້ນ ຊີ້ນໝູ ຊີ້ນໄກ່ ທີ່ເຮົາຜະລິດພາຍໃນຫັ້ນ ພັດຖືກກວ່າຢູ່ເພື່ອນບ້ານເຮົາເນາະ. ໂຕບັນຫານີ້ເຮົາກໍຕ້ອງມາເບິ່ງຄືນວ່າມັນແພງກວ່າກັນຈັ່ງໃດແນວໃດ ເຮົາກໍຕ້ອງສັງຊາເພື່ອນບ້ານ ແລ້ວກໍອ້ອມຂ້າງເຮົາຄືກັນ. ແຕ່ວ່າຂໍ້ໄດ້ປຽບຂອງປະເທດເຂົາຫັ້ນ ແມ່ນເຖິງວ່າລາຄາສູງ ແຕ່ວ່າລາຍຮັບເຂົາ ຄ່າແຮງເຂົາກໍສູງຕາມເນາະ. ເຂົາກໍບໍ່ໄດ້ມີບັນຫາ ເພາະວ່າລາຍຮັບເຂົາກໍສູງຂຶ້ນ ເຂົາກໍຈ່າຍຕາມປົກກະຕິ ກົນໄກມັນກໍເປັນແບບນັ້ນ. ແຕ່ມັນທຽບໃສ່ບ້ານເຮົາເດ້ ລາຄາສູງຢູ່ ແຕ່ວ່າເງິນເດືອນຍັງຄືເກົ່າ ລາຍຮັບກໍຄືເກົ່າ. ອັນນີ້ແມ່ນບັນຫາທີ່ເຮົາຕ້ອງເບິ່ງເນາະ.